ສະບາຍດີທຸກຄົນ, ວິດີໂອນີ້ອາຈານຈະພາທຸກຄົນຮຽນຄຳສັບກ່ຽວກັບຄວາມສຳພັນນຳກັນ. ກ່ອນຊິເຂົ້າຮັບຊົມ ຢ່າລືມກົດຕິດຕາມ, ກົດໄລ, ກົດແຊໄວ້ເດີ້. ຄວາມສຳພັນ relationship, relationship. ມີແຟນແລ້ວ taken, taken. ມີຄົນຄົບແລ້ວ in a relationship, in a relationship. ຍັງໂສດຢູ່ single, single. ໝັ້ນກັນແລ້ວ engaged, engaged, engaged. ແຕ່ງງານແລ້ວ married, married. ແອບມັກ have a crush, have a crush. ຕົກຫຼຸມຮັກ fall in love, fall in love. ກຳລັງຄົບຫາ dating, dating. ຊວນໄປເດດ ask someone out, ask someone out. ຄວາມຮັກ love, love. ຄວາມໄວ້ໃຈ trust, trust. ຄວາມຫ່ວງໃຍ care, care. ຄວາມຫຶງ jealousy, jealousy. ຖຽງກັນ argument, argument ການຖຽງກັນ. ຄວາມເຂົ້າໃຈຜິດ misunderstanding, misunderstanding. ນອກໃຈ cheat on, cheat on. ບໍ່ສົນໃຈ ignore, ignore. ເຄົາລົບ respect, respect. ໃຫ້ອະໄພ forgive, forgive. ປະນີປະນອມ compromise, compromise. ເລີກກັນ break up, break up. ໂອເຄ ຂໍແຈ້ງເຖິງທຸກຄົນເດີ້ ຕອນນີ້ອາຈານກຳລັງສະໝັກນັກຮຽນຫ້ອງປູພື້ນຖານເດີ້. ເຮົາຈະຮຽນເປັນຫ້ອງອອນລາຍແບບນັ້ນເລີຍເນາະ ແລະ ຈະຮຽນວັນຈັນຫາວັນສຸກ ເວລາ 19 ໂມງຫາ 20 ໂມງເປັນຕອນແລງເດີ້ເນາະ. ຈະເລີ່ມສອນຕັ້ງແຕ່ A B C D ສະຫຼະ ພະຍັນຊະນະ ການປະກອບຄຳ, ຮຽນອ່ານ, ຮຽນເວົ້າ, ຮຽນສົນທະນາ, ສ້າງປະໂຫຍກ, ຮຽນໄດ້ໝົດທຸກຢ່າງເລີຍເດີ້. ໃນບົດຮຽນຈະມີເປັນແປພາສາລາວພ້ອມເນາະ. ຄ່າຮຽນມັນຈ່າຍເປັນເທີມເນາະ, ເທີມໜຶ່ງມັນຈະຮຽນຢູ່ 3 ເດືອນ, ສະນັ້ນ 3 ເດືອນຈ່າຍແຕ່ 950,000 ກີບເນາະ. ຖ້າວ່າຢາກຮຽນພາສາອັງກິດໄດ້, ຢາກພາສາອັງກິດເປັນ ແລ້ວມັນສົນໃຈ ຮີບສະໝັກດ່ວນເລີຍ ຕາມດ້ວຍເບີໂທຕົວນັ້ນເດີ້.